ມາພີ່ນ້ອງ ເອົາມາເລີຍ ອ້າຍ ມາເລີຍ ເຂົ້າມາໃນພີ້ແຫຼະ. ບລັອກມາແລ້ວພີ່ນ້ອງ ບລັອກນ້ອງນ້ອຍມາແລ້ວ ໄວອີ່ຫຼີ ຈວດຈາດເລີຍ. ເດີ ມາຈັກຄົນຫັ້ນ ຜູ້ບ່າວຊ່ຳໄດ້ໜ້ອຍ. ເບິ່ງກໍໄດ້ ເຮົາຊິເອົາໄວ້ ຄັນວ່າໄວ້ໃນມັນກະ ມັນຊິໄດ້ກໍ່ເດ້. ມາ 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 ເຮັດ ໂອ້ ອັນນ່າ ເອົາກໍໄດ້ ເອົາໄວ້ຮິມໆນີ້ກໍໄດ້ ເອົາໄວ້ຮິມໆ ບໍ່ຕ້ອງໄວ້ໃນເຮືອນຫັ້ນນະ. ເພາະວ່າຊິກໍ່ຂຶ້ນແລ້ວມັນຊິອັນນັ້ນອີກ. ເອົາລົງຂ້າງນີ້ກໍໄດ້. ມາແລ້ວພີ່ນ້ອງ ໂອເຄ ມາແລ້ວພີ່ນ້ອງເອີຍເນາະ. ເອົາໄວ້ລະຫວ່າງຂ້າງໆນີ້ກໍໄດ້. ໂອເຄ ບໍລີສັ່ງບລັອກມາໃຫ້ນ້ອງຫຼ້າເພິ່ນ ກໍຖືວ່າມາໄວພໍສົມຄວນ. ຈັກກ້ອນນີ້ໃຫ້ເບິດນີ້? 500. ມາໄດ້ 500 ເນາະ. ໂອເຄ ບໍລີສັ່ງມາ 1000 1000 ກ້ອນ. ມັນຊິບໍ່ເຫ່ຍບໍ່ນ້ອຍ? ພໍ່ເຈົ້າຊິບໍ່ໄດ້ມານອນເຝົ້າອີກບໍ່? ຂຶ້ນທ້າຍຈັ່ງໃດມັນເຫ່ຍ ອັດທ້າຍຂຶ້ນ ເອົາລົງຂ້າງ. ເອົາລົງຂ້າງ ເພາະວ່າຢ້ານຂີ້ງໍ້ຂົນ ເພິ່ນຍັງຊິກໍ່ທາງໃນຢູ່ເດ້. ບລັອກພີ່ນ້ອງ ກ້ອນລະ 5000 ແລ້ວໄດ໋ພີ່ນ້ອງ ດຽວນີ້ກໍໄດ້ ຖືວ່າສົມຄວນຢູ່. ຕະກີ້ບໍລີສັ່ງຄືວ່າກ້ອນ 4000 ຂຶ້ນໄວ ຂຶ້ນແຕ່ເຫິງແລ້ວບໍ່ອ້າຍ? ລາຄາບລັອກ ແຕ່ດົນແລ້ວ. ຊ່ວງມັນບໍ່ທັນໄດ້ອັນນັ້ນ. ຕະກີ້ຄືວ່າ 4000 ຊັ້ນດອກ ສັ່ງຕອນນັ້ນ. ຊ່ວງນ້ຳມັນຂຶ້ນບໍ່? ແຕ່ວ່າຊຸມນີ້ລະແມ່ນ ອັນທາງທີມງານເພິ່ນແກ່ມາແຕ່ ອັນນ່າ ເຊໂນ ພີ່ນ້ອງເອີຍເນາະ. ຈັກຊິແມ່ນຈັກຮ້ອຍເພິ່ນແກ່ມາ ແກ່ຫຼາຍກໍບໍ່ໄຫວອີກ. ຕອນນີ້ລາວກໍ 500 ນີ້ກໍຍັງພໍແຮງເລີຍ. ບືນເຕີບ ມີປູນ ມີເຫຼັກ ມີຊາຍລົດໜຶ່ງ ບໍລີສັ່ງ ເພາະວ່າໃນຂັ້ນຕອນກໍ່ນີ້ຍັງບໍ່ທັນໄດ້ໃຊ້ ຍັງບໍ່ທັນໄດ້ໃຊ້ແຮ່ ຕ້ອງເທພື້ນພຸ້ນແຫຼະ ຈັ່ງໄດ້ແຮ່ເພິ່ນ ຈັ່ງໄດ້ສັ່ງແຮ່ມາ. ມື້ວານນີ້ກໍບໍລີສັ່ງໄປນານ້ອງອູນ້ອງອີຫັ້ນ ເພິ່ນໄປສົ່ງແລ້ວ ແຕ່ວ່າຍັງບໍ່ທັນໄດ້ໄປເບິ່ງຊ້ຳ ຕອນນັ້ນກໍໄດ້. ແຕ່ວ່າຕອນນັ້ນຄົບແລ້ວບໍ່ອ້າຍ? ຮອດ 1000 ແລ້ວບໍ່? ໂອເຄ ສັ່ງໄປ ອັນເຮືອນນາງເດັກນ້ອງໆກຳພ້າເຮົາຫັ້ນແຫຼະ ອັນນັ້ນກໍໄດ້ ສັ່ງນຳລາວຄືກັນ ແຕ່ວ່າໂອນເງິນໂອນຫຍັງໃຫ້ຮຽບຮ້ອຍແລ້ວ ພີ່ນ້ອງເອີຍ. ຄັນວ່າພໍ່ເຖົ້ານິວມາກະລາວຊິທ່ຽວບໍ່ແນວໃດເນາະ? ອ້າຍເບິ່ງ ຫຼືຊິມານອນ ເພິ່ນເວົ້ານຳເຈົ້າຢູ່ບໍ່? ເພິ່ນຊິທ່ຽວບໍ່? ຍັງບໍ່ຮູ້. ຄັນວ່າທ່ຽວມັນຊິໄຫວບໍ່? ນ້ຳມັນກໍໄປ ຄືວ່າເຖົ້ານິວກໍມາຄູ່ມື້ຢູ່ເນາະ. ໂດຍ ຄັນຊິວ່າກໍໄດ້. 1000 ພີ່ນ້ອງ ຊິເຫຼືອບໍ່ ຫຼືຊິລ່ວງ ຫຼືຊິແນວໃດ? ມັນສູງ ມັນສູງລະປະເດັນວ່າ ຕົວນີ້ກໍ 300 ປາຍ 300 ແມ່ນບໍ່? 330. ອ້າຍສັ່ງມາອີກ 1000 ກໍຊິເປັນ 1300. ຄັນເຫຼືອກໍຫ້ອງນ້ຳເດ້ ຫ້ອງນ້ຳກໍຍັງຊິກໍ່ຢູ່ ບໍ່ມີບັນຫາດອກ ພີ່ນ້ອງເອີຍເນາະ. ມັນສູງ. ຊ່ວຍກັນຫີນທັບມືກັນໄດ້ແຫຼະ. ຢ່າ ສາທຸ ລາວຢາກຊ່ອຍລາວກໍໄດ້. ຍັງໂຕສັ່ນໂຕເຊັນຢູ່. ກັດມືພ້ອມເດ້ ເຂົາເຈົ້າໃສ່ຖົງມືເອົາ ນ້ອງເພິ່ນເດ້. ກາວຄືຊິໃຫຍ່ ເອົາບໍ່? ໄດ້ໄໝ? ລອງດູຈັກກ້ອນສອງກ້ອນໄປ ແຕ່ວ່າກໍຈະຍົກຫຼາຍ. ກໍໄດ້ຊິໃຫ້ເອົາບໍ່? ເອົາ ຊິໃຫ້ຫຍັງ ມັນແຮງແລ້ວໄວແລ້ວ. ມັນທັບຕີນເດ້. ເອີ ແຕ່ກະໂປງລຸ່ມຫັ້ນລະ. ໄດ້ຢູ່ບໍ່? ໄດ້ຢູ່. ເອີ ໂອເຄ. ກ້ອນລະ 5000 ພີ່ນ້ອງ 100 ກ້ອນກໍ 500,000 1000 ກ້ອນກໍ 5 ລ້ານ. ຖືວ່າສົມຄວນ 5 ລ້ານນີ້ກໍປະມານ 7000 ກວ່າບາດ ປະມານນີ້ແຫຼະ ລາວໆນີ້. ແລ້ວກໍຊິມີປູນເກົ່າເຮົາເຫຼືອບໍ່ລະ? ເຫຼືອສີ່ ຢູ່ໃສ? ຢູ່ນາເຈົ້າບໍ່? ບໍ່ ຖຽງເຈົ້າ ຂາຍຖຽງເຈົ້າ. ເອີ ເພາະອ້າຍຊິສັ່ງເຫຼັກມາອີກ ປູນມາອີກຫັ້ນນະ ກໍຕ້ອງເອົາໄວ້ນີ້ແຫຼະພີ່ນ້ອງ ເອົາຜ້າປົກໄວ້ກໍໄດ້ ຄັນວ່າອັນນັ້ນກໍໄດ້. ບໍ່ມີໃຜປານນັ້ນຕິເນາະ. 500 ໃຊ້ພໍແລ້ວ ບໍ່ໄຫວແລ້ວ. ວ່າດອກ ເອີ ເຈັບທ້ອງບໍ່? ເອີ ໂອເຄ ຍັງຊິໄປກວດອີກຢູ່. ເພິ່ນເວົ້າວ່າມີວັນເກີດອ້າຍເນາະ. ມັນ ເຈົ້າເຈັບມາອີກບໍ່ ຫຼືແນວໃດ? ມັນກໍບໍ່ໄດ້ເຈັບ ແຕ່ວ່າມັນບໍ່ເຊົາ. ເອີ ມັນເປັນຄືເກົ່າ ກັບມາເປັນຫຼາຍຮອບອີກຄືເກົ່າ. ເອົາແຫຼະ ເດືອນລະ ສາມ ຕະກີ້ເດືອນລະຫ້າ ສີ່ ຫ້າ ໂອ້ ປານບໍ່ວ່າອີກແລ້ວ. 1,000 ກ້ອນ ຊິກໍ່ ເອົາພີ່ ເຈົ້າເວົ້າກັບອ້າຍຫັ້ນ ໃຫ້ເອົາຫ້ອງວ່າງຕົວນີ້ເນາະ. ໂດຍ. ຫ້ອງວ່າງຕົວນີ້ກໍສະແດງວ່າເຮົາຕ້ອງກໍ່ຈາກນີ້ຂຶ້ນ. ໂດຍ. ກໍ່ຈາກນີ້ຂຶ້ນ ແລ້ວກໍກັ້ນຕາມເສົາຫັ້ນແຫຼະຫຼາຍ. ໂດຍ. ກັ້ນຕາມເສົາຫັ້ນ ແລ້ວກໍພີ່ກໍກໍ່ອັດເບິດແຫຼະ ວ່າງຢູ່ຫ້ອງດຽວນີ້ນະ. ໂດຍ. ເອີ ແລ້ວກໍກໍ່ອັດຂຶ້ນຕາມເສົາຕົວນີ້ອີກ ແລ້ວຕົວນັ້ນອາດຈະເປັນຫ້ອງໂຖງນະ ມອງຫັ້ນ ຖັດເຂົ້າໄປອີກເປັນອີກຫ້ອງໜຶ່ງ ພື້ນທີ່ມັນໜ້ອຍເດ້ ເຮັດໄດ້ ກໍໄດ້ແຫຼະ ສ່ຳນີ້ກໍໄດ້. ເອີ ພີ່ນ້ອງ ເປັນສອງຫ້ອງ ສາມທັງຫ້ອງໂຖງ ເອົ້າ ກໍຊິວ່າກໍໄດ້ ປະມານນັ້ນແຫຼະ ແລ້ວເປັນຫ້ອງສ່ວນໂຕອີ່ຫຼີນະ ແມ່ນຕົວນີ້ ຢູ່ທາງໜ້ານີ້ ຫຼືວ່າອະນາຄົດເຮົາຢາກມີເງິນ ເຮົາເກາະຫ້ອງຄົວອອກໄປອີກໜ້ອຍໜຶ່ງ ກໍຢາກກໍ່ຢູ່ພຸ້ນອີກຫ້ອງໜຶ່ງກໍໄດ້ນະ ໄດ້ຄືກັນ ບໍ່ມີບັນຫາ ຕົວນັ້ນກໍໄດ້ ແຕ່ວ່າເອົາຕາມໜ້າງານໄປກ່ອນ ຫຼືວ່າຢາກເກາະອອກມາທາງໜ້າອີກກໍໄດ້ນີ້. ໂດຍ. ມັນກໍບໍ່ງາມເດ້ເນາະ ອ້າຍວ່າເນາະ ເວລາເຮັດຮ້ານຄ້າຮ້ານຂາຍ ຄັນວ່າອັນນີ້ກໍໄດ້ ໄດ້ຢູ່ໄດ໋ ເກາະອອກມາທາງໜ້ານີ້ກໍໄດ້ ຮະ ຂາຍ ສົ່ງລວມບໍ່? ຈ່ອຍລົງບໍ່? ກໍບໍ່ຈ່ອຍ ອົດເຂົ້າ ກໍບໍ່. ແມ່ເຈົ້າຢູ່ໃສ? ຢູ່ນາ. ມາເຫັນ ມາທີ່ນີ້ເຫັນຕູ້ລາວນອນແກງແດງຢູ່ຜູ້ດຽວ ລາວຫັ້ນກໍໄດ້ ຈັກມາແຕ່ຕອນໃດ. ກະໄຄຢູ່ ສະດວກສະບາຍພີ່ນ້ອງ ເຮືອນນ້ອງນ້ອຍ ເພິ່ນມາສົ່ງເຄື່ອງສົ່ງຫຍັງກະງ່າຍ ເປະທາງຢາງເລີຍເດ້ ຈະລົງມານີ້ຄ່ອຍໜ້ອຍໜຶ່ງຫັ້ນແຫຼະ. ແຕ່ວ່າໜ້ານ້ອງອູນ້ອງອີນີ້ລຳບາກໜ້ອຍໜຶ່ງ ທາງນັ້ນຮະ ກະຖ້າຝົນຕົກແຮງໆນີ້ເຂົ້າບໍ່ໄດ້ ລົດບໍ່ລີບືນກັບນ້ອງນ້ອຍ ມື້ນີ້ຊິເວົ້າບໍ່? ຂະໜາດໜ້ອຍດຽວໜຶ່ງເນາະ. ແມ່ນ ແຄ່ວ່າບໍ່ໄດ້ຖ່າຍຄລິບຈັກເທື່ອ ບືນອີ່ຫຼີ ວຶ້ນ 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 ວຶ້ນອີ່ຫຼີເດ້ພີ່ນ້ອງເນາະ. ສົມຄວນຢູ່. ເຈົ້າກຳລັງຂົນລົງ ໃຊ້ມືຂົນພີ່ນ້ອງເອີຍ ຊ້າແດ່ໜ້ອຍໜຶ່ງ. ບາງທີ່ເພິ່ນກໍຊິເຮັດເປັນລົດເຄນຍົກເປັນກ້ອນໃຫຍ່ໆ ຍົກຖຳໆລົງເລີຍນະ. ອັນນີ້ກໍເປັນ ໂດຍ ແລ້ວແຕ່ ອັນນີ້ເພິ່ນກໍໃຊ້ມືຕາມປົກກະຕິຂົນລົງ. ຈັກນິວຊື້ມາກ້ອນເທົ່າໃດ ຢູ່ເຊໂນ ເພິ່ນເວົ້າຢູ່ບໍ່? ຈື່ຢູ່ບໍ່? ບໍ່. ແຕ່ກີ້ອ້າຍຊື້ມາຫັ້ນກ້ອນ 3,200 ຊື້ມາພີ່ນ້ອງ 3,200 ກີບ. ຕ້ອງປ່ຽນໃໝ່ບໍ່? ເອົາຂ້າງນັ້ນເຂົ້າ. ຕ້ອງເຕີມ. ຫື? ຕ້ອງປ່ຽນຂ້າງນັ້ນເດ້ ຄົນລະຂ້າງເດ້. ມັນຊິບໍ່ເຫ່ຍບໍ່ຕຸ ເຈົ້າວ່າ? ບໍ່ແມ່ນ ບລັອກເຮົານີ້ນະ ມັນຊິບໍ່ເຫ່ຍບໍ່ ເຈົ້າວ່າ? ມານອນເຝົ້າຢ່າງ ຮະ? ຢູ່ວ່າຕາມຄືນ ເຮົາຊິສັ່ງປູນມາອີກ ສັ່ງເຫຼັກສັ່ງຫຍັງມາຄົບເບິດຫັ້ນແຫຼະ ສັ່ງຊາຍສັ່ງຫຍັງມາ ໃຫ້ມັນຄົບອຸປະກອນກໍ່ເຮືອນຫັ້ນແຫຼະ. ແຕ່ວ່າກະອັນນີ້ກະປະໄວ້ຫຼາຍມື້ແລ້ວເນາະ ບລັອກນີ້ກະເນາະ. ໂດຍ ໜ້າເຫ່ຍຕິ ຈົນຊິເປັນເດືອນແລ້ວບໍ່ຈັກ ເປັນເດືອນແລ້ວບໍ່ຈັກ. ຍ້າຍມານຳພີ້ກະໄດ້ບໍ່? ໄວ້ນີ້ກະໄດ້ບໍ່? ມັນຢື້ໄປ. ມາ ຫານີ້ ອ້າຍຊິຊ່ອຍອອກກຳລັງກາຍຈັກໜ່ອຍ. ເອົາບໍ່ຕຸ ມາ ຄົນລະກ້ອນ ອອກກຳລັງກາຍນີ້. 80 ເປີເຊັນດຽວນີ້ບໍ່? ເປັນຫຍັງ ເປັນຫຍັງ 80 ເປີເຊັນ? ຝົນ ຝົນນີ້. ເພິ່ນເວົ້າບໍ່? 80 ເປີເຊັນ ຊິໄດ້ຕົກໜ້ອຍດຽວໜຶ່ງ. ພໍແລ້ວກໍຢາກຂະຫຍາຍ. ແມ່ນບໍ່? ເຮົາບໍ່ແມ່ນມືອາຊີບອີກເດ້ ເພິ່ນຕ້ອງລຽງມີນີ້. ເຮີ້ຍ ມັນຕິດກັນ. ຊິບໍ່? ໂອເຄ ຕ້ອງມີວິຊານີ້ອີກເດ້. ກ້ອນດຽວພໍເຈົ້າ ມັນເຊັ່ນຢູ່ ເຊັ່ນ ສັ່ນ ເຈົ້າສັ່ນຢູ່. ມາ ຮຶບ ມັນບໍ່ແມ່ນບລັອກເກົ່າເດ້ພີ່ນ້ອງ ມັນບໍ່ແມ່ນບລັອກໃໝ່ຫັ້ນນະ ມັນແຫ້ງແລ້ວ ຄືວ່າມັນຖືກຝົນຊື່ ຝົນຕົກເດ້ ປຽກ ທີນີ້ຝົນຕົກ. ຕົກກໍຕົກບໍ່ແຮງໜ້ອຍດຽວ. ຕາມທີ່ບໍ່ ໃຫ້ທີ່ບໍ່? ຕົກກ້ອນໜຶ່ງຢູ່. ອໍ ຊິບໍ່? ໂອເຄ. ເຮີ້ຍ ຊຶບ. ແມ່ນບໍ່? ລົງລຸ່ມໃໝ່ບໍ່? ຮຶບ ຊິບໍ່? ໂອເຄ ມັນກັດມືນະ ຕ້ອງໃສ່ຖົງມື ຄັນວ່າຕາມຫຼັກການ ກັດແທ້ໆນີ້ກະ ໂອເຄ ກັດມືເດ້ຕູ້ເອີຍ ຮຶບ. ແມ່ນບໍ່? ຊິບໍ່? ບໍ່ໄດ້ເດ້ເນາະ ຊິໄດ້ເນາະ. ເປັນແລ້ວບັດນີ້ ຈັກແລ້ວ ໄປກັນເດ້ ໄກວກັນ ໄກວບໍ່? ບໍ່ແມ່ນໄປບໍ່? ບໍ່ລະ ໄກວ ສູ້ໆ ກ່ອນ ກ່ອນໄປ ໂດຍ ໂອເຄ ເຫື່ອເລີ່ມອອກແລ້ວໜ້ອຍ ນ້ຳໜັກເລີ່ມລົດລະ ກະລົດໄປຂີດໜຶ່ງ ເຮີ້ຍ ໄປເດີ ໂຢ ບໍ່ ບໍ່ແມ່ນ ຮະ ມັນຄືບໍ່ເຈັບເນາະ. ເຮີ້ຍ ຍັງແຂນດຽວ ຮະ ໂຊ ໂອ້ຍ ຢ່າໃຊ້ເລີຍເຖາະ ຢ່າຫຼອກໃຊ້ເລີຍເຖາະ ລູດທັບຕີນພໍແຮງລະເຈົ້າ. ໂອ້ຍ ຫຼອກໃຊ້ກັນກໍເປັນ ຍົກແຂນດຽວ ຄົນແຮງກ້າມຢູ່. ບໍ່ຢາກໂຊສີມືບໍ່? ມັນກັດມືລະຕິ. ເຮີ້ຍ ມີຊິກແພັກແລ້ວຈັກໜ່ອຍ. ງຸ້ມບໍ່? ໂອເຄ ໄວເຕີບເວີຍ ຊ່ອຍກັນພີ່ນ້ອງເອີຍ. ເປັນເຫຼືອໄປຈັກໜ້ອຍ ຫຼາຍໂພດໄປຈັກເນາະ. ຈັບນີ້ ຊະ. ມາ ເບິດແລ້ວ ເບິດແລ້ວ. ໂອ້ຍ ເປັນຕາຮ້ອນ ວ້າວເດ້ເຈົ້າ ມິດຊິດອີ່ຫຼີ. ໂອເຄ ແລ້ວ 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 ແລ້ວ. ໂອ້ ອາຍ ສີ່ແລ້ວລະເຮັດ ມັນເຄີຍລະ ເຄີຍອາຊີບ ບ່ະ ເຮົາກໍກ້າມໃຫຍ່ຢູ່ນະ ເຮົາວ່າ ເອົາດິ ຮະ ຮຶບ ໂອເຄ ເອົ້າ ບໍ່ມີຄູ່ເດ້ນີ້ ສຸດທ້າຍ ເຫັນບໍ່? ເອົາ ຊຶບ 500 ເສັດບໍລິບູນ ເຫຼືອອີກ 500. ຫຸ່ນດີຄືປະຕູລາວຄັກຢູ່ ບໍ່ມີແຮງຫຼາຍ ຫຸ່ນດີຫຼາຍກໍໄດ້. ໂອເຄ ນັບດູຕູ້ ນັບເປັນບໍ່? 500 ກ້ອນ. ຕ້ອງເປັນລະບຽບຄັກຢູ່ພີ່ນ້ອງ ແຕ່ວ່າກະຢ່າມັນແຫຼະ ມັນຊິຖືກຝົນແດ່ຫັ້ນແຫຼະ ຖືກຝົນຖືກແດດ. ເພາະວ່າຄັນຊິໄວ້ໃນກໍຊິໄດ້ຂົນອອກມາອີກຫັ້ນນະ. ໂດຍ ກໍຍັງຊິກໍ່ຢູ່ ກະເທີນລະ. 500 ກັບຫ້າກ້ອນ. 100 ແຖມໜຶ່ງ. 100 ແຖມໜຶ່ງ. ເອີ ໂອເຄ ໂດຍ ໂດຍ ໂດຍ. ມາລອບໜ້າກະ 500 ກັບຫ້າ ໄດ້ເປັນ 1010 ກ້ອນ. ແມ່ນ. ເອີ ໂອເຄ ໂອເຄ ຂອບໃຈອ້າຍ ຂອບໃຈ. ເບິ່ງ ເຊັກເບິ່ງກໍໄດ້ ແຕ່ລະຂານີ້. ໂອເຄ ດຽວເຮົານັບເບິ່ງ. ຂາໜຶ່ງມີຫົກ. ໂດຍ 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 ໂດຍ. ຫົກກ້ອນ ຫົກກ້ອນຫຼາຍເບິ່ງ. ຕົວນີ້ມາເອົາມາເພີ່ມອີກກ້ອນ. ໃສ່ໃຫ້ມັນຄົບຂາເດີ. ຮະ? ເອີ ບໍ່ຄົບກໍມາໄລ່ ບັດແລ້ວມາໃສ່ໃຫ້ມັນເຕັມ. ໂດຍ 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 ບໍ່ເປັນຫຍັງ. ມາແລ້ວເຮົາຈະມາຈັດໃສ່ອີກກໍໄດ້. ເອີ ລາວຊິເປັນນີ້ເດ້ ເປັນແຖວໃຜແຖວມັນຢູ່ ມັນຈັ່ງນັບງ່າຍ ພີ່ນ້ອງນີ້ເນາະ. ແຖວລະຫົກ ລອງເບິ່ງດູຕູ້ ບໍ່ເປັນ. ໂອເຄ ຂອບໃຈອ້າຍ ດຽວເພິ່ນມາອີກລອບໜຶ່ງ ພີ່ນ້ອງເອີຍເນາະ. 500. ໂດຍ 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 ໂດຍ. ນີ້ເດ້ນ້ອຍ. ໂດຍ. ຫົກ 12 18 ຊີ້ນະ. ໂດຍ. ຊາວເທົ່າໃດບັດນີ້? 24. ໂດຍ. ເທົ່າໃດອີກ? ຈັກແຫຼະ. 30 ເດ້ 36 ນະ. ເອີ ໂອເຄເລີຍ ແຖວນີ້ 36. ໂດຍ. 36 ກ້ອນ. 36 36 ຕົກແຖວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11. ໂທລະສັບຢູ່ໃສ? ລອງຫາຕົວຊ່ວຍແລ້ວເດ້. ເບິ່ງ ອ້າຍຊິລອງເບິ່ງ ລອງພູມປັນຍາເບິ່ງ ຖືກຢູ່ບໍ່? ພູມປັນຍາ ພູມປັນຍາໂທລະສັບບໍ່ແມ່ນເດ້. 36 ຄູນ 11 ໂອເຄ ໃຫ້ໄດ້ຢູ່ 396. ໂດຍ. ສອງ ສີ່ ຫົກ 12 12 18 12 ບວກ 12 24 25 ບວກອີກ 25. ແຖວ ແຖວລະຫົກ ແຖວລະຫົກ. ສອງ ສີ່ ຫົກ ແປດ 10 11 ອັນນີ້ອີກ 36 ເນາະ ກິນ ຕົວນີ້ອີກ ຂຶ້ນມານີ້ອີກ ບວກອີກ 36 ໂອເຄ ຮູ້ແລ້ວ. ແລ້ວກໍເຮົານັບຕົວລຸ່ມບາດນີ້ ບວກອີກ ສອງ ສີ່ ສອງ 12 ໂອເຄ ເປະເລີຍ. ໂອ້ 505 ກ້ອນ. ໂດຍ. ພີ່ນ້ອງ 100 ເພິ່ນແຖມກ້ອນໜຶ່ງ. ໂດຍ. ແຕ່ຕ້ອງບອກວ່າລາຄາບລັອກຂຶ້ນພໍສົມຄວນ ກ້ອນລະ 5000. ເຮົາໄປແກ່ຕົວນັ້ນເທົ່າໃດ? 60 70 ເລີຍ ກ້ອນລະ 500. ອ້າຍແກ່ເອົາມາ 3200 ຢູ່ເຊໂນນະ. ໂດຍ. ແຕ່ວ່າເຮົາມັນໃຊ້ລົດມາ ມັນກໍບໍ່ໄຫວຊິເທຈັກຖ້ຽວ. ມັນໄກເນາະ. 3200 ແຕ່ວ່າແຕ່ກີ້ພຸ້ນໃດ ແຕ່ຊ່ວງເຮັດເຮືອນນ້ອງບຸນທະວີພຸ້ນ ບໍ່ຮູ້ວ່າດຽວນີ້ກ້ອນເທົ່າໃດ. ໂດຍ. ແຕ່ວ່າຢ່າງຂຶ້ນກໍອາດຈະປະມານ 4000 ຢູ່ພຸ້ນນະ ຖືກກວ່າຢູ່. ແຕ່ວ່າຊິໃຫ້ເພິ່ນມາສົ່ງ ເພິ່ນກໍບໍ່ມາ ມັນໄກ. ມາພີ້ກະ ມາກໍຕ້ອງເສຍນ້ຳເມືອກນ້ຳມັນອີກ ມັນກໍເລີຍແບບວ່າພໍກະເທີນຫັ້ນນະ ກໍເລີຍວ່າ ເອົ້າ ຢ່າມັນແຫຼະພີ່ນ້ອງເອີຍ ໄຫນໆມັນກະຂຶ້ນກະຊ່າງມັນ. ມັນຂຶ້ນ ແຕ່ກ່ອນຫາບາງທີກໍ 4500 4000 ນະ ນີ້ມັນຂຶ້ນມາ 5000 ເປັນເງິນບາດນີ້ກໍຕົກຢູ່ກ້ອນລະ 7 ບາດ 50 ປະມານນີ້ 7 ບາດປາຍ ກ້ອນໜຶ່ງຫັ້ນເດ້ພີ່ນ້ອງເອີຍເນາະ. ກະໂອເຄຢູ່ ມັນບໍ່ເປືອງປານໃດ ມັນເປັນກ້ອນໃຫຍ່ເດ້ ກໍ່ຂຶ້ນ ກໍ່ຂຶ້ນ. ຂຶ້ນໄວ. ໂຕເກົ່າ 1000 ໂຕເກົ່າ 300. ໂດຍ. ບໍລິສັ່ງມາອີກ 1000 ເປັນ 1300 ກໍບໍ່ຮູ້ວ່າຊິເປັນແນວໃດຄືກັນ ຊິເຫຼືອບໍ່ ຫຼືຊິພໍ ກໍບໍ່ໝັ້ນໃຈຄືກັນ. ແຕ່ວ່າໃຫ້ພໍ່ຊ່າງຄຳນວນເບິ່ງ ເຮືອນນ້ອງອູນ້ອງອີຫັ້ນ ລາວຄຳນວນມາໄດ້ຢູ່ 1500 ກ້ອນ ແຕ່ວ່າບໍລິຢ້ານວ່າມັນເຫຼືອ ເຫຼືອແລ້ວຢ້ານມັນບໍ່ມີແນວເຮັດ ແລ້ວກໍເລີຍເອົາປະມານນີ້ກ່ອນ ປະມານ 1000 ປາຍນີ້ແຫຼະ 1300. ແຕ່ວ່າເຮົາມີແນວເຮັດຢູ່ ເຮົາຊິເຮັດຫ້ອງນ້ຳອີກເດ້. ໂດຍ. ອາດຈະກໍ່ເຮືອນຄົວເຮືອນຫຍັງໄປອີກກໍໄດ້ຢູ່ ມີແນວເຮັດຫຼາຍຢູ່. ໂດຍ. ພີ່ນ້ອງ ອີກບວກມັນສູງ ເຮືອນນ້ອງຫຼ້າເພິ່ນນີ້ສູງພໍສົມຄວນຢູ່. ໂດຍ. ກໍຝາໜຶ່ງກໍເບິດ ໂອ້ຍ ເບິດຫຼາຍເຕີບຢູ່ເດ້ ເພື່ອເພິ່ນຊິຈຸພຸ້ນເລີຍວະ. ແຕ່ວ່າມັນກະ ໜຶ່ງມາກະຈະໃສ່ ເຮົາຕັດໂຕວົງກົບອອກເດ້ ຊ່ອງວົງກົບນັ້ນນີ້ ອາດຈະໃສ່ສອງຊ່ອງ ພໍໄດ້ສ່ອງຜູ້ບ່າວຝັ່ງນີ້. ໂດຍ. ຢູ່ຝັ່ງນີ້ອີກ ໃສ່ ອັນນີ້ຈະເປັນຫ້ອງເຈົ້າແມ່ນບໍ່? ໂດຍ. ໂອເຄ ແລະກັ້ນຢູ່ນີ້ ກໍ່ກັ້ນນີ້. ໂດຍ. ປິດເລີຍທາງນີ້. ໂດຍ. ປິດເລີຍ ອາດຈະໃສ່ປ່ອງຢ້ຽມຢູ່ນີ້ ກັບຢູ່ທາງໜ້າຫັ້ນ. ໂດຍ. ແຕ່ທາງເຂົ້າເຈົ້ານີ້ຢູ່ພຸ້ນ. ໂດຍ. ຫັ້ນນະ ອັນນີ້ກໍເປັນອີກຫ້ອງໜຶ່ງ ເປັນອີກຫ້ອງໜຶ່ງ ກໍ່ລັດຄືກັນ ແລ້ວກໍກໍ່ລັດທາງກາງຫັ້ນ ຢູ່ຫັ້ນ ເປັນອີກຫ້ອງໜຶ່ງ ແຕ່ວ່າຫ້ອງນັ້ນຕ້ອງຜ່ານເຂົ້າຫ້ອງນັ້ນ ແລ້ວຈັ່ງມາຫ້ອງນີ້ຊີ້ນະ. ໂດຍ. ເປັນຫ້ອງໂຖງນ້ອຍ ພີ່ນ້ອງເອີຍ ປະມານນັ້ນແຫຼະ ນຶກພາບອອກແລ້ວລະວະ ອອກແລ້ວເນາະ. ໄດ້ແລ້ວ. ໂອເຄ ຢ້ານວ່າບໍ່ຈັກ. ພໍດີຢູ່ ພໍດີຢູ່. ຮະ? ພໍດີຢູ່. ພໍດີຢູ່ ພໍດີຢູ່ແລ້ວ ຜູ້ດຽວເຈົ້ານີ້ກະຫ້ອງໜຶ່ງນີ້ກະໂອເຄແລ້ວ. ໂດຍ. ຄັນອະນາຄົດມີເງິນກະຕິດເພດານບໍ່? ໂດຍ. ຕິດແອກະແລ້ວແຕ່ເຈົ້າດອກໂຕນະ ມັນກະໂອເຄຢູ່ ມັນສູງ ແລ້ວເຮືອນມັນແບບວ່າມັນໂລ່ງໄດ໋ ພີ່ນ້ອງນອນສະບາຍ. ໂດຍ. ເປີດໜ້າຕ່າງມານີ້ຫຼຽວເຫັນທາງນີ້ເລີຍ ຄັກຢູ່ເຮືອນນ້ອງຫຼ້າເພິ່ນນີ້ກະ ມາ ເຫື່ອອ້າຍແຕກແລ້ວບັດນີ້ ມີແຕ່ເຈົ້ານັ່ງລົງຮິມບລັອກນີ້ກ່ອນໜ້ອຍໜຶ່ງ ຊິໃຫ້ຂອບມຸກຂອບໃຈເອື້ອຍໃຈດີເພິ່ນ ເບິ່ງກ່ອນ ໝ່ອງໃດມັນຊິງາມໆແດ່ ເອົາໝ່ອງໃດ ເອົາຢູ່ນີ້ກໍໄດ້ ເອົາ ເພິ່ນຊື້ບລັອກຊື້ເຄື່ອງມາໃຫ້ ໂອເຄ ນັ່ງລົງ ຍໍ້ໆກໍໄດ້ ນັ່ງຍໍ້ໆກໍໄດ້ ໂອເຄ ອ່ະ ມີແຕ່ເຈົ້ານົບມືຂຶ້ນເດີ ໃຫ້ເຈົ້າຂອບມົກຂອບໃຈເອື້ອຍໃຈດີເພິ່ນຫັ້ນແຫຼ້ວເດີ. ໂດຍ. ເພິ່ນຢູ່ທາງບ້ານຕົ້ນເຜິ້ງ ເມືອງຕົ້ນເຜິ້ງ ຢູ່ແຂວງບໍ່ແກ້ວເດີ ເປັນຄົນລາວເຮົານຳກັນນີ້ແຫຼະ. ໂດຍ. ເອື້ອຍໃຈດີທີ່ເພິ່ນຊື້ລົດມໍເຕີໄຊໃຫ້ນ້ອງນ້ອຍ ແລ້ວກະເພິ່ນຊ່ອຍເຮັດເຮືອນເຮັດຊານໃຫ້ ກະຖືວ່າເປັນເອື້ອຍຜູ້ໃຫຍ່ໃຈດີທີ່ມີບຸນຄຸນອີກຜູ້ໜຶ່ງເລີຍແຫຼະ ພີ່ນ້ອງເອີຍເນາະ. ກະໃຫ້ນ້ອງນ້ອຍນົບມືຂອບມົກຂອບໃຈເອື້ອຍເພິ່ນເດີ. ໂດຍ. ອ່ະ ເວົ້າເລີຍລະ. ຂໍຂອບມົກຂອບໃຈເອື້ອຍ ໃຈດີ ໃຈດີ ຢູ່ບ້ານ ຢູ່ບ້ານຕົ້ນເຜິ້ງ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ໂອເຄ. ຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ໂດຍ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີເອື້ອຍເດີ ສາທຸ. ໂອ້ຍ ສາທຸ ໂອເຄເນາະ ຍິນດີນຳຫຼາຍໆ ບລັອກມາແລ້ວ ພີ່ນ້ອງເອີຍ. ໂດຍ. ຖືວ່າຍັງອີກ 500 ແລ້ວກໍຍັງປູນ ຍັງຊາຍລົດໜຶ່ງ ຍັງເຫຼັກ ໂດຍ ປະມານນັ້ນແຫຼະ ແລ້ວກໍທີ່ເຫຼືອກໍແມ່ນມາສະຕາດໄດ້ເລີຍ. ໂດຍ. ກໍ່ຂຶ້ນບັດນີ້ ແລ້ວກໍອ້າຍຊິຫາວົງກົບວົງຫຍັງພຸ້ນແຫຼະ ແຕ່ວ່າໃຫ້ເພິ່ນກໍ່ຂຶ້ນກ່ອນ ຈັ່ງວ່າກັນ. ໂດຍ. ວົງກົບນີ້ກໍເບິດຫຼາຍເຕີບໄດ໋ພີ່ນ້ອງ ບໍ່ໄດ້ແມ່ນນ້ອຍໆເດ້ ໜຶ່ງ ສອງ ສາມ ສີ່ ໂອ້ ຫຼາຍຢູ່ ຫຼາຍອັນຢູ່. ແລ້ວຈັ່ງວ່າກັນ ເອົາ ໂອເຄ ຢູ່ດີມີແຮງເດີນ້ອງເດີ ແລ້ວຈັ່ງວ່າກັນ ສະບາຍດີ ດຽວຖ້າອີກຈັກໜ່ອຍພີ່ນ້ອງເອີຍ. ໂດຍ. ໂດຍໆ.